ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ເອົ້າ ມື້ນີ້ໄດ້ມາສວນ ມາເລາະເບິ່ງສວນ ມາເສຍແໜງຢາງ ເນື່ອງຈາກຝົນຕົກລິນມາເປັນ 10 ປາຍມື້ແລ້ວບໍ່ໄດ້ມາ ກໍເລີຍມາເລາະເສຍແໜງຢາງ ຕັດຍອດຢາງ ຕອນຍອດ ສະເພາະຂ້ອຍຕອນຍອດນັ້ນສູງປະມານ 3 ແມັດ ແລ້ວແຕ່ຄົນມັກ ແຕ່ສະເພາະຂ້ອຍຕອນ 3 ແມັດ. ສ່ວນນີ້ຢາງອາຍຸປີປາຍ. ມັນກໍຊິບໍ່ໃຫຍ່ປານໃດ ເພາະມັນຢາກຮົກ ອາຍຸປີປາຍສ່ຳນີ້. ຢາກມາແຊປະສົບການໃຫ້ພໍ່ແມ່ພີ່ນ້ອງຜູ້ທີ່ກຳລັງເປັນມືໃໝ່ວ່າຊັ້ນເຖາະ ສະເພາະມືໃໝ່ ວິທີການປູກ ຫຼືວ່າວິທີການບົວລະບັດ ຖ້າຜູ້ໃດຢາກຮູ້ກໍເມັ້ນມາເບິ່ງເດີ. ສະເພາະມືໃໝ່ວ່າຊັ້ນເຖາະ ຜູ້ທີ່ປູກມາກ່ອນແລ້ວກໍມີຄວາມຮູ້ແລ້ວກໍຮູ້ໄປ ແຊປະສົບການສຳລັບຜູ້ທີ່ມືໃໝ່ ຜູ້ໃດຢາກຮູ້ໃຫ້ເມັ້ນມາເບິ່ງ ໃຫ້ຄຳປຶກສາ.